ໂຊນນີ້ເປັນໂຊນໜ້າໂຮງຮຽນ ມ.ປາຍທ່າແຂກເນາະ. ຄົນເລີ່ມຫຼາຍແລ້ວພີ່ນ້ອງເອີຍ. ວ້າວ ຄົນມາຊົມວິວຫຼາຍແທ້. ນີ້ຄືອົງພະທາດສີໂຄດຕະບອງ ຫຼືວ່າພະທາດເມືອງເກົ່າເນາະ. ຕົກແຕ່ງຍັງບໍ່ທັນແລ້ວເທື່ອພີ່ນ້ອງ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ຕອນນີ້ບ່າວສອນຢູ່ທີ່ໂຕເມືອງທ່າແຂກ ແຂວງຄຳມ່ວນເນາະ. ຄລິບນີ້ຊິພາພີ່ນ້ອງເຮົາເຂົ້າໄປອັບເດດເພິ່ນ ເບິ່ງເພິ່ນກະກຽມງານທາດສີໂຄດຕະບອງປີ 2026. ໂຊນນີ້ເປັນໂຊນໜ້າໂຮງຮຽນ ມ.ປາຍທ່າແຂກເນາະ. ເຂົາເຈົ້າເປີດງານວາງສະແດງສິນຄ້າ. ຫຼັງຈາກເລີກຈາກງານບ່ອນນີ້ກໍຊິໄປ ຍ້າຍໄປທາງທາດເມືອງເກົ່າເນາະ ຫຼືວ່າທາດສີໂຄດ. ຄົນບໍ່ຄ່ອຍຫຼາຍປານໃດ ເພາະວ່າເຂົາເຈົ້າກຽມໄປທາດເມືອງເກົ່າໝົດລະ ຫຼືວ່າທາດສີໂຄດພີ່ນ້ອງ. ໂຊນໜ້າໂຮງໝໍແຂວງຄຳມ່ວນພີ່ນ້ອງ. ລົດຫຼາຍ. ເສັ້ນທາງໄປແຄມຂອງ ໃຊ້ເສັ້ນທາງແຄມຂອງເພື່ອລັດໄປທາງພະທາດເມືອງເກົ່າ. ວ່າເສັ້ນທາງຫຼັກ ຫຼືວ່າເສັ້ນທາງໃຫຍ່ນີ້ ເຂົາເຈົ້າກຳລັງປູຄອນກຣີດຢູ່ພີ່ນ້ອງ ໄປຍາກມາຍາກ. ຊິເລາະລຽບຕາມແຄມຂອງໄປພີ່ນ້ອງເອີຍ. ວິວດີ ບັນຍາກາດງາມ ແຄມຂອງ ຕາເວັນກຳລັງຊິຕົກດິນ. ເປັນບ່ອນຫຼິ້ນບ່ອນທ່ຽວຂອງພີ່ນ້ອງຊາວເມືອງທ່າແຂກ. ທາງໜ້ານີ້ມີຮ້ານອາຫານ ຮ້ານຂາຍເຄື່ອງດື່ມຫຼາຍ. ບໍລິເວນຄຸກເກົ່າພີ່ນ້ອງ. ອັນນີ້ເປັນລົດແຂກນັກທ່ອງທ່ຽວທີ່ເຂົາເຈົ້າມານັ່ງຫຼິ້ນ ມາກິນມາດື່ມມາຊົມວິວແຄມຂອງຍາມແລງເນາະພີ່ນ້ອງ. ເສັ້ນທາງໄປທາດເມືອງເກົ່າເນາະ ກໍໜ້າຈະໄດ້ມາໃຊ້ເສັ້ນທາງນີ້ແຫຼະ ຢ້ານເພິ່ນປູຄອນກຣີດບໍ່ທັນພີ່ນ້ອງ. ເພິ່ນກໍເປີດໃຫ້ໄປຢູ່ ແຕ່ວ່າມັນລຳບາກ ມັນໄດ້ຄ່ອຍໄປເນາະ. ມາໃຊ້ທາງເວັ້ນ ຫຼືວ່າທາງແຄມຂອງ. ຮອດທາງເຂົ້າທາດເມືອງເກົ່າແລ້ວພີ່ນ້ອງ ມາເບິ່ງເພິ່ນກຽມງານເນາະ. ຕອນນີ້ເປັນຈັ່ງໃດລະ ພ້ອມແລ້ວບໍ່? ມື້ນີ້ວັນທີ 25 ມື້ອື່ນວັນທີ 26 ງານທາງການແມ່ນວັນທີ 29 ເດືອນມັງກອນ 2026 ວັນທີ 2 ກຸມພາ 2026 ຫ້າມື້ຫ້າຄືນ. ໂອ້ ຄົນຫຼາຍແລ້ວມື້ນີ້ ໂອ້ ຄົນເລີ່ມຫຼາຍແລ້ວພີ່ນ້ອງເອີຍ ເລີ່ມຄຶກຄື້ນແລ້ວເດ້ນີ້. ນີ້ໜ້າຈະເປັນຮ້ານອາຫານເນາະ ຫຼິ້ນເພງແບບໂຟກຊອງ. ສາລາກາເຟໄປແລ້ວພີ່ນ້ອງ ເຂົາເຈົ້າມ້າງອອກລະ. ໂອ້ ໂຊນແຄມຂອງນີ້ ວ້າວ ຄົນມາຊົມວິວຫຼາຍແທ້. ຮອດມື້ງານແທ້ໆ ຄົນແຮ່ງຊິຫຼາຍກວ່ານີ້ພີ່ນ້ອງນີ້ ເບິ່ງນີ້. ເຈົ້າມາຊົມຕາເວັນຕົກດິນເນາະ ມາໄຫວ້ພະທາດ ແລ້ວກໍມາຊົມວິວ ມາຖ່າຍຮູບ. ອໍ ໂທ້ ອັນນີ້ເປັນກັນເຈື່ອນທີ່ເພິ່ນເຮັດໃໝ່ເນາະ ເດີ່ນກວ້າງກວ່າເກົ່າ. ນີ້ຄືອົງພະທາດສີໂຄດຕະບອງ ຫຼືວ່າພະທາດເມືອງເກົ່າເນາະ ເພິ່ນຍັງບໍ່ທັນໄດ້ປະດັບປະດາດອກໄຟໃສ່ເທື່ອ ອີກຈັກໜ້ອຍ. ແ ຕ່ວ່າຄົນກໍເລີ່ມຫຼາຍແລ້ວພີ່ນ້ອງເອີຍ. ໂອ້ ບັນຍາກາດດີ ຕອນນີ້ຕາເວັນກໍຕົກດິນລະ. ກຳລັງກະກຽມບູດຂາຍເຄື່ອງເນາະ ມີບູດມຸງຢາຄາ ສະໄລດອກສະໄລເດີມາກ່ອນລະ. ອັນນີ້ເປັນໂອນຊາບໍ ບ່ອນຫຼິ້ນເນາະ. ຄົນກໍຍັງມາບໍ່ທັນຫຼາຍ. ອັນນີ້ຄືປະຕູໂຂງເຂົ້າເວທີກາງເນາະ ເພິ່ນເຮັດໃໝ່ ແຕ່ລະປີບໍ່ມີແບບນີ້ ມີບ່ອນຖ່າຍຮູບ ບ່ອນເຊລຟີພ້ອມເນາະ ເພິ່ນຍັງຕົບແຕ່ງບໍ່ທັນແລ້ວ. ໂອ້ ຖືວ່າຍິ່ງໃຫຍ່ອະລັງການປີນີ້ພີ່ນ້ອງ. ນີ້ເພິ່ນເຮັດຫຍັງ ບ່ອນນັ່ງຫຼິ້ນບໍ? ຮອດແລ້ວ ນີ້ຄືເວທີກາງເນາະ ເພິ່ນເອົາໄມ້ໄຜ່ມາເຮັດເປັນສາກເວທີ ແລ້ວກໍມຸງຢາຄາ ຕົບແຕ່ງຍັງບໍ່ທັນແລ້ວເທື່ອພີ່ນ້ອງ. ເປັນບ່ອນສະແດງສິລະປະວັນນະຄະດີ. ລົດຫົດນ້ຳກໍກຳລັງອະນາໄມເນາະ ສີດຂີ້ຝຸ່ນອອກ ສີ່ແຍກເຂົ້າໄປທາງພະທາດນະ. ດ້ານໃນຄືພະທາດສີໂຄດຕະບອງ ຊິມີການຂາຍທູບທຽນດອກໄມ້. ຕາເວັນຕົກດິນແລ້ວພີ່ນ້ອງເອີຍ ຄວາມມືດກຳລັງຊິເຂົ້າມາແທນທີ່. ຍັງຊິມີການປະດັບປະດາຕົບແຕ່ງຕື່ມຢູ່ເນາະ ຕອນນີ້ເພິ່ນກຳລັງອະນາໄມ ກຳລັງກຽມ ດອກໄຟກໍຍັງບໍ່ທັນໃສ່. ມາຫຼິ້ນມາທ່ຽວໄດ້ພີ່ນ້ອງ ງານທາງການວັນທີ 29 ມັງກອນ 2026 ຫາວັນທີ 2 ກຸມພາເນາະ 2026. ເຂົ້າຫຼາມເລີ່ມມາຂາຍລະ. ນີ້ເປັນໂຊນເຮືອນຊົງລາວ ມີເວທີດົນຕີໂຟກຊອງເນາະ. ເປັນງານບຸນໃຫຍ່ຂອງພີ່ນ້ອງຊາວແຂວງຄຳມ່ວນເນາະພີ່ນ້ອງ. ພາຍໃນງານກໍມີການວາງສະແດງສິນຄ້າ, ສະແດງສິລະປະວັນນະຄະດີ, ແຂ່ງຂັນກິລາ ແລະ ອື່ນໆອີກເນາະ. ຄົນມາໃຊ້ເສັ້ນທາງນີ້ຫຼາຍພີ່ນ້ອງ, ລະມັດລະວັງເດີເນາະ. ກັບທາງເກົ່າພີ່ນ້ອງ, ກັບມາທາງເສັ້ນແຄມຂອງບ້ານຈອມແຈ້ງ. ເສັ້ນທາງສອງເສັ້ນສຳລັບບ້ານຈອມແຈ້ງນີ້ ລຽບແຄມຂອງແລ້ວກໍໄປຊື່ນີ້. ຊິມືດແລ້ວພີ່ນ້ອງ, ເພິ່ນຍັງບໍ່ທັນໄຕ້ດອກໄຟເທື່ອເນາະ. ຍາມແລງນີ້ຄົນຫຼາຍ, ເຂົາເຈົ້າມາອອກກຳລັງກາຍ. ໂຊນນີ້ກໍກຳລັງຊິເຮັດກັນເຈື່ອນ, ທາງເທິງກໍເຮັດລົງມາທາງຫ້ວຍສະຄາມ, ທາງລຸ່ມກໍເຮັດຕັ້ງແຕ່ທາດເມືອງເກົ່າຂຶ້ນໄປ, ແຕ່ວ່າຍັງບໍ່ທັນຮອດເທື່ອເນາະ. ອີກຈັກໜ້ອຍ ໂຊນທາງພີ້ໄຕ້ໄຟແລ້ວພີ່ນ້ອງ, ແຈ້ງຄັກຂະໜາດ. ສາວນ້ອຍມາອອກກຳລັງກາຍກໍຫຼາຍຂະໜາດເລີຍ. ນ້ອງເຮົາຜູ້ໃດຢາກອອກກຳລັງກາຍ ມາຍ່າງເລາະ ມາຂີ່ລົດຫຼິ້ນກໍມາໄດ້ເນາະ. ເສັ້ນທາງໃໝ່ແຄມຂອງ. ໃຜຂັບລົດມາກໍຢ່າສູ່ແລ່ນໄວຫຼາຍເນາະ, ເພາະວ່າຄົນທ່ຽວທາງຫຼາຍ, ຈັກໜ້ອຍເກີດອຸບັດຕິເຫດມາມັນຊິຍາກ. ນີ້ກໍເປັນຄລິບພາບບັນຍາກາດ ບ່າວສອນພາພີ່ນ້ອງມາອັບເດດເບິ່ງກະກຽມງານບຸນທາດສີໂຄດຕະບອງ 2026 ພ.ສ. 2568 ເນາະ. ເອົາ ນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນພີ່ນ້ອງ, ຄລິບໜ້າພົບກັນໃໝ່ເດີ. ສະບາຍ. ບາຍດີ.